າວລາວຕົວນ້ອຍ ຕາພາຕາພອຍຈາກບ້ານມາໄກ ຫວັງແຄ່ເງິນສັກກ້ອນກັບໄປ ໃຫ້ຄົນທາງບ້ານຢູ່ດີກິນດີ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວໂຕກີຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ທີ່ເຮືອນ ຫຼືຢູ່ທີ່ໂຊຟາເນາະພີ່ນ້ອງເນາະ. ຄືເພິ່ງຈະພາກັນມາແຕ່ກ່ຽວເຂົ້າເນາະພີ່ນ້ອງເນາະ. ຄືມື້ນີ້ນະໄຂ້ລົດລົງແລ້ວເນາະພີ່ນ້ອງ ກໍເລີຍພາກັນໄປກ່ຽວເຂົ້າຊ່ອຍກັນໃຫ້ມັນແລ້ວພາຍໃນມື້ນີ້ເນາະພີ່ນ້ອງເນາະ. ມື້ວານນີ້ບໍ່ໄດ້ໄປນຳເອື້ອຍເນາະ ມື້ວານນີ້ເອື້ອຍໄປກ່ຽວກັນສອງຄົນເນາະພີ່ນ້ອງເນາະ ເພາະວ່າມື້ວານນີ້ໄຂ້ຂອງສະຕຸກຍັງບໍ່ລົດນະພີ່ນ້ອງ. ພໍມື້ນີ້ໄຂ້ລົດ ກໍເລີຍພາກັນໄປກ່ຽວໃຫ້ມັນແລ້ວເນາະພີ່ນ້ອງເນາະ. ແລ້ວກະກ່ຽວເສັດແລ້ວລຽບຮ້ອຍແລ້ວພີ່ນ້ອງ ກໍຄືແລ້ວແຕ່ໂຕສຸກຄືເກົ່າເນາະພີ່ນ້ອງເນາະ. ຍັງອີກເຂົ້າງານ ຍັງອີກລອບໜຶ່ງເນາະພີ່ນ້ອງເນາະ. ອີກອາທິດໜຶ່ງຈະພາກັນອອກໄປກ່ຽວອີກ ກະເສັດສົມບູນເນາະພີ່ນ້ອງເນາະ. ແຕ່ວ່າມື້ອື່ນນີ້ຈະພາກັນອອກໄປຂົນເນາະພີ່ນ້ອງເນາະ ໄປຂົນໄປກອງໄວ້ເນາະພີ່ນ້ອງ. ແຕ່ວ່າຍັງບໍ່ໄດ້ທັນໄດ້ປັ່ນເນາະພີ່ນ້ອງ ຄືຈະຖ້າປັ່ນພ້ອມກັນກັບເຂົ້າງານ ຄືເສັດສິ້ນພາລະກິດເນາະພີ່ນ້ອງເນາະ. ຄືຕອນນີ້ນະຍັງບໍ່ເສັດສິ້ນເນາະພີ່ນ້ອງເນາະ ຕ້ອງລໍອີກອາທິດໜຶ່ງເຖິງຈະເສັດສິ້ນເນາະພີ່ນ້ອງເນາະ. ກໍຄືເຮັດແບບນີ້ຕໍ່ໄປນັ້ນແຫຼະພີ່ນ້ອງ ຈົນກວ່າເຂົ້າທີ່ສຸກຈະໝົດໄປເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສະຕຸກກະຈະມາເວົ້າເຖິງນ້ອງທິດາລາວສີວິໄລເນາະພີ່ນ້ອງເນາະ. ຄືວັນທີ 3 ທີ່ຜ່ານມາເນາະພີ່ນ້ອງ ຄືທາງນ້ອງທິດາລາວສີວິໄລ ນ້ອງເອງກະໄດ້ມີໂອກາດ ໄດ້ຮັບໂອກາດດີໆເນາະພີ່ນ້ອງເນາະ. ຄືທາງວົງດົນຕີຢູ່ທີ່ປະເທດລາວເນາະພີ່ນ້ອງເນາະ ນັ້ນກໍຄືວົງສາວແປ້ງເນາະພີ່ນ້ອງ ໄດ້ຮັບເຊີນນ້ອງທິດາລາວນະ ໄປຮ້ອງເພງຢູ່ທີ່ເວທີຂອງເພິ່ນເນາະພີ່ນ້ອງເນາະ. ເຊິ່ງນ້ອງເອງກະໄດ້ໄປຮ້ອງ ແລ້ວກະໄປຮ້ອງ ແລ້ວກະໄປທຳໜ້າທີ່ຂອງນ້ອງຢ່າງເຕັມທີ່ ມີ FC ແຟນຄລັບເຂົ້າມາໃຫ້ການຕ້ອນຮັບຢ່າງດີເນາະພີ່ນ້ອງເນາະ. ມີທັງ FC ແຟນຄລັບຕົວຈິງລຸ້ນດຽວກັນກັບນ້ອງເນາະພີ່ນ້ອງເນາະ ມາໃຫ້ການຕ້ອນຮັບ ມາຂໍຖ່າຍຮູບນ້ອງຢ່າງໜາແໜ້ນເນາະພີ່ນ້ອງເນາະ. ເຊິ່ງເປັນພາບບັນຍາກາດທີ່ຄ່ອນຂ້າງໜ້າອົບອຸ່ນເນາະພີ່ນ້ອງເນາະ. ແລ້ວບັດທີນີ້ພໍນ້ອງຮ້ອງເພງເສັດສິ້ນລຽບຮ້ອຍແລ້ວ ທຳໜ້າທີ່ຂອງນ້ອງຢ່າງເຕັມທີ່ ເສັດສິ້ນອອກມາໄດ້ຢ່າງດີແລ້ວເນາະພີ່ນ້ອງເນາະ. ນ້ອງເອງ ແລ້ວກະທີມງານຂອງພໍ່ພູສີວິໄລ ກໍພາກັນເດີນທາງໄປຢູ່ທີ່ຊົນເຜົ່າຕາໂອຍເນາະພີ່ນ້ອງເນາະ ເພື່ອໄປແຈກຢາ ຫຼືແຈກຂະໜົມໃຫ້ກັບເດັກນ້ອຍເນາະພີ່ນ້ອງເນາະ ທັງຜູ້ໃຫຍ່ທັງເດັກນ້ອຍເນາະພີ່ນ້ອງເນາະ. ແລ້ວກໍມີການຮ້ອງລຳທຳເພງພີ່ນ້ອງ ມອບຄວາມສຸກໃຫ້ທາງ FC ແຟນຄລັບຢູ່ທີ່ໜ້າເວທີແລ້ວ ນ້ອງຍັງໄປມອບຄວາມສຸກໃຫ້ກັບເດັກໆຢູ່ທີ່ຊົນເຜົ່າຕາໂອຍເນາະພີ່ນ້ອງເນາະ. ເຊິ່ງເປັນພາບບັນຍາກາດທີ່ເຫັນແລ້ວເປັນຕາມ່ວນ ເຫັນແລ້ວເປັນຕາມີຄວາມສຸກແທນເນາະພີ່ນ້ອງເນາະ. ເຊິ່ງທາງເດັກໆຢູ່ທີ່ຊົນເຜົ່າກໍພາກັນເຕັ້ນກັນຢ່າງມີຄວາມສຸກເນາະພີ່ນ້ອງເນາະ. ເຫັນແລ້ວ ແລ້ວກໍເປັນພາບບັນຍາກາດທີ່ຄ່ອນຂ້າງໜ້າອົບອຸ່ນເນາະພີ່ນ້ອງເນາະ. ແລ້ວຂ່າວດີຍິ່ງກວ່ານັ້ນ ນັ້ນກໍຄື ທາງພໍ່ຄູເພິ່ນກໍໄດ້ໄປແຈກຢາຍໃຫ້ ກະຕົ້ມຂະໜົມໃຫ້ກັບເດັກນ້ອຍເນາະພີ່ນ້ອງເນາະ. ກໍຄືທາງນ້ອງເອງ ກະທາງພໍ່ຄູເອງເພິ່ນກະໄດ້ໂພສລົງເຟສຂອງເພິ່ນເນາະພີ່ນ້ອງເນາະ. ແລ້ວບັດທີນີ້ໄປຖືກຕາຕ້ອງໃຈທາງ FC ຂອງນ້ອງທິດາລາວຢູ່ທີ່ປະເທດແຄນາດາເນາະພີ່ນ້ອງເນາະ. ເຊິ່ງເພິ່ນເອງກະເປັນຄົນລາວທີ່ຍ້າຍຖິ່ນຖານໄປອາໄສຢູ່ທີ່ປະເທດແຄນາດາເນາະພີ່ນ້ອງເນາະ. ເຊິ່ງເພິ່ນເອງກະເຫັນຄວາມລຳບາກຂອງປະຊາຊົນລາວ ຄວາມລຳບາກຂອງຄົນລາວເນາະພີ່ນ້ອງເນາະ. ຄືອາກາດໜາວໆ ບໍ່ມີເສື້ອຜ້າໃສ່ນະພີ່ນ້ອງ ທາງ FC ຂອງນ້ອງທິດາລາວກະໄດ້ສົມທົບທຶນກັບນ້ອງທິດາລາວເນາະພີ່ນ້ອງເນາະ ເປັນເງິນ 150 ເຊິ່ງເປັນເງິນກະຄ່ອນຂ້າງຫຼາຍຢູ່ເນາະພີ່ນ້ອງເນາະ ຖ້າຫາກວ່າຄິດເປັນເງິນກີບລາວເນາະພີ່ນ້ອງເນາະ. ເຊິ່ງທາງນ້ອງເອງກະ ແລ້ວທາງອັນ FC ຂອງນ້ອງເອງກະໄດ້ສົມທົບທຶນກັບນ້ອງທິດາລາວ ເພື່ອຊື້ເສື້ອຜ້າ ຊື້ຜ້າຫົ່ມມາໃຫ້ເດັກນ້ອຍຢູ່ທີ່ຊົນເຜົ່າຕາໂອຍເນາະພີ່ນ້ອງເນາະ. ເຊິ່ງເປັນຂ່າວດີສຸດໆເລີຍສຳລັບເດັກນ້ອຍທີ່ລຳບາກເນາະພີ່ນ້ອງເນາະ ບໍ່ມີເສື້ອຜ້າໃສ່ໃນຊ່ວງໜາວໆແບບນີ້ເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນແລ້ວ ສາວຕຸກກະດີໃຈ ແລ້ວກະພູມໃຈ ດີໃຈແທນເດັກໆທີ່ຈະມີເສື້ອຜ້າ ແລ້ວກະມີຜ້າຫົ່ມອຸ່ນໆໃສ່ເນາະພີ່ນ້ອງເນາະ. ພີ່ນ້ອງ ດຽວເຮົາມາເບິ່ງທີ່ທາງພໍ່ຄູສີວິໄລເພິ່ນໄດ້ໂພສລົງໄປນຳກັນເລີຍເນາະພີ່ນ້ອງເນາະ. ນີ້ພີ່ນ້ອງ ທາງພໍ່ຄູສີວິໄລເພິ່ນໄດ້ໂພສລົງເນາະພີ່ນ້ອງເນາະ. ເພິ່ນບອກວ່າ ຂອບຄຸນເອື້ອຍລຳດວນຄັບ ສຳລັບຊື້ຜ້າຫົ່ມ ເສື້ອຜ້າ ເຄື່ອງກັນໜາວ ມອບໃຫ້ຜູ້ຍາກໄຮ້ທີ່ ສປປ ລາວ ເນາະພີ່ນ້ອງ. ຄຸນລຳດວນເກີດທີ່ ສປປ ລາວ ປັດຈຸບັນຍ້າຍພູມລຳເນົາໄປທີ່ປະເທດແຄນາດາເນາະພີ່ນ້ອງເນາະ. ຮ່ວມທຳບຸນກັບນ້ອງທິດາລາວ ເປັນເງິນ 150 CAN ນະພີ່ນ້ອງ. ສາວຕຸກກະບໍ່ຮູ້ວ່າຈະເອີ້ນຈັ່ງໃດເນາະພີ່ນ້ອງເນາະ. ສາວຕຸກກໍຕ້ອງຂໍຂອບຄຸນເນາະພີ່ນ້ອງເນາະ ທີ່ມີທາງ FC ຂອງນ້ອງທິດາລາວ ທີ່ເປັນຄົນລາວທີ່ມີນ້ຳໃຈ ເຫັນເດັກນ້ອຍລຳບາກ ເຫັນເດັກນ້ອຍທົນຢູ່ກັບຄວາມໜາວແລ້ວ ອີ່ຕົນສົງສານ ເພິ່ນກໍເລີຍສົມທົບທຶນກັບນ້ອງທິດາລາວເນາະພີ່ນ້ອງເນາະ. ສາວຕຸກກໍຕ້ອງຂໍຂອບຄຸນທາງ FC ຂອງນ້ອງທິດາລາວແທນເດັກໆແດ່ເດີເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາອ່ານຄອມເມັນກັນເນາະພີ່ນ້ອງເນາະ ວ່າທາງ FC ຂອງນ້ອງທິດາລາວຈະເມັ້ນຫຍັງມາແດ່ເນາະພີ່ນ້ອງເນາະ. ນີ້ພີ່ນ້ອງ ຄົນແລກເພິ່ນບອກວ່າ ຢ້ຽມມາກຄັບ ເພິ່ນວ່າ. ນີ້ຄົນທີສອງ ຢ້ຽມມາກໆເລີຍຄັບ ຜົມແວະສົ່ງກຳລັງໃຈໃຫ້ນະຄັບ ເນາະພີ່ນ້ອງເນາະ. ຄົນນີ້ບອກວ່າສຸດຍອດ ຄົນນີ້ກໍບອກວ່າສຸດຍອດເນາະພີ່ນ້ອງເນາະ. ຄອມເມັນນີ້ກໍສຸດຍອດເນາະພີ່ນ້ອງ. ແລ້ວມາຄອມເມັນນີ້ ຂອບຄຸນຜູ້ໃຫຍ່ໃຈດີທີ່ມອງເຫັນເດັກໆ ໄມ່ມີເສື້ອຜ້າຫົ່ມ ງານລະດູໜາວ ຂອບຄຸນມາກໆ ຂໍໃຫ້ສອງທ່ານຈົ່ງມີສຸຂະພາບແຂງແຮງ ລ່ຳລວຍ ເຮັງໆ ປັງໆ ເນາະພີ່ນ້ອງ. ເນີ້ຍເປັນຄອມເມັນທີ່ຂ້ອນຂ້າງແບບວ່າດີເນາະພີ່ນ້ອງເນາະ ເປັນຄອມເມັນທີ່ມາໃຫ້ກຳລັງໃຈ ແລ້ວກະມາຊື່ນຊົມທາງ FC ຂອງນ້ອງທິດາລາວເນາະພີ່ນ້ອງ. ນ້ອງທິດາລາວ ສີວິໄລ ເນາະພີ່ນ້ອງເນາະ ຈະບໍ່ໃຫ້ບອກວ່າເດັກນ້ອຍຄົນນີ້ເປັນເດັກມະຫັດສະຈັນໄດ້ຈັ່ງໃດເນາະພີ່ນ້ອງເນາະ. ໄປບ່ອນໃດມີແຕ່ຄວາມສຸກໝ່ອງນັ້ນ ໄປບ່ອນໃດມີແຕ່ຄວາມແບບວ່າ ຄວາມຮັກຄວາມເອັນດູຂອງນ້ອງຈາກ FC ທຸກໆພາກສ່ວນ ຈາກ FC ທຸກໆຄົນ ທຸກໆປະເທດເນາະພີ່ນ້ອງເນາະ. ຈາກທີ່ຮັກນ້ອງທິດາລາວຢູ່ແລ້ວ ຍັງເຜື່ອແຜ່ຄວາມຮັກນີ້ນະ ມາເຖິງເດັກນ້ອຍຢູ່ທີ່ຊົນເຜົ່າຕາໂອຍ ບ່ອນທີ່ນ້ອງ ແລະກະທີມງານຂອງພໍ່ຄູສີວິໄລໄດ້ໄປທຳການແຈກເຂົ້າຕົ້ມຂະໜົມ ແລ້ວກະແຈກຢາພື້ນເມືອງເນາະພີ່ນ້ອງເນາະ. ພໍທາງ FC ໄດ້ເຫັນແລ້ວ ແລ້ວກະເກີດຄວາມອີ່ຕົນສົງສານເນາະພີ່ນ້ອງເນາະ ເພາະວ່າຊ່ວງນີ້ກະເປັນຊ່ວງລະດູໜາວເນາະພີ່ນ້ອງເນາະ. ເຫັນເດັກນ້ອຍບໍ່ມີເສື້ອຜ້າໃສ່ ບໍ່ມີຜ້າຫົ່ມອຸ່ນໆໃສ່ ເພິ່ນກະອີ່ຕົນສົງສານ ສົມທົບທຶນກັບນ້ອງທິດາລາວເນາະພີ່ນ້ອງເນາະ. ສາວຕຸກເອງກະຂໍອວຍໄຊອວຍພອນໃຫ້ທາງ FC ຂອງນ້ອງທິດາລາວ ຈົ່ງມີສຸຂະພາບແຂງແຮງເນາະພີ່ນ້ອງເນາະ. ຄິດຫຍັງທຳຫຍັງກໍຂໍໃຫ້ເປັນເງິນເປັນທອງໄປໝົດເນາະພີ່ນ້ອງເນາະ. ສົມກັບທີ່ເພິ່ນມີເມດຕາຕໍ່ເດັກນ້ອຍລາວ ຕໍ່ເດັກນ້ອຍລາວ ຕໍ່ເດັກນ້ອຍທີ່ບໍ່ມີຜ້າຫົ່ມ ບໍ່ມີເສື້ອອຸ່ນໆໃສ່ເນາະພີ່ນ້ອງເນາະ. ສາວຕຸກກໍຂໍໃຫ້ເພິ່ນນະສຸຂະພາບແຂງແຮງເນາະພີ່ນ້ອງເນາະ. ເພິ່ນໃຫ້ມາສ່ຳໃດ ຂໍໃຫ້ກັບຄືນຫາເພິ່ນໄປຫຼາຍເທົ່າພັນເທົ່າເນາະພີ່ນ້ອງເນາະ. ແລະທາງພໍ່ຄູສີວິໄລ ແລະກະນ້ອງທິດາລາວ ຫຼືທີມງານຂອງພໍ່ຄູ ກະສາວຕຸກກະຂໍໃຫ້ລວຍໆປັງໆເນາະພີ່ນ້ອງເນາະ. ຮ້ອງເພງ ທາງພໍ່ຄູກະແຕ່ງເພງອອກມາ ກະຂໍໃຫ້ມີແຕ່ເພງທີ່ເປັນກະແສ ແລະກະນ້ອງທິດາລາວຮ້ອງເພງຂອງພໍ່ຄູ ກະຂໍໃຫ້ມີແຕ່ເພງດັງໆປັງໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງໝໍດອນສາວຕຸກແດ່ເດີ. ສະບາຍດີ, ສະຫວັດດີຄ່ະ.